ກະຊວງກະສິກຳ ແລະ ປ່າໄມ້ ຈັດພິທີມອບຮັບພາຫະນະ ແລະ ອຸປະກອນລະຫວ່າງກົມປ່າໄມ້ ກັບໂຄງການສ້າງຄວາມເຂັ້ມແຂງໃນການເສີມຂະຫຍາຍການປັບປຸງຊີວິດການເປັນຢູ່ຂອງຊຸມຊົນທ້ອງຖິ່ນ ແລະ ການເຊື່ອມໂຍງຕະຫຼາດ. ພິທີດັ່ງກ່າວໄດ້ຈັດຂຶ້ນທີ່ກົມປ່າໄມ້ ກະຊວງກະສິກຳ ແລະ ປ່າໄມ້, ຈັດພິທີມອບຮັບພາຫະນະ ແລະ ອຸປະກອນລະຫວ່າງກົມປ່າໄມ້ ກັບໂຄງການສ້າງຄວາມເຂັ້ມແຂງໃນການເສີມຂະຫຍາຍການປັບປຸງຊີວິດການເປັນຢູ່ຂອງຊຸມຊົນທ້ອງຖິ່ນ ແລະ ການເຊື່ອມໂຍງຕະຫຼາດ ໃຫ້ກຽດມອບໃນຄັ້ງນີ້ ໂດຍ ດຣ. ລີ ຢອງຈູ ຕາງໜ້າຈາກໂຄງການສ້າງຄວາມເຂັ້ມແຂງໃນການເສີມຂະຫຍາຍການປັບປຸງຊີວິດການເປັນຢູ່ຂອງຊຸມຊົນທ້ອງຖິ່ນ ແລະ ການເຊື່ອມໂຍງຕະຫຼາດ ແລະ ໃຫ້ກຽດຮັບໂດຍ ປະລິນຍາເອກ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້. ເຂົ້າຮ່ວມມີບັນດາຫົວໜ້າພະແນກວິຊາການ ພ້ອມດ້ວຍພາກສ່ວນຂອງໂຄງການເຂົ້າຮ່ວມ. ສຳລັບພາຫະນະ ແລະ ອຸປະກອນທີ່ມອບໃນຄັ້ງນີ້ປະກອບມີ ລົດກະບະອີຊູຊູໜຶ່ງຄັນ, ລົດດັບເພີງໜຶ່ງຄັນ, ຄອມພິວເຕີ 18 ຊຸດ, ປ້ຳນ້ຳດັບເພີງ 100 ຊຸດ ແລະ ວິທະຍຸສື່ສານສາມຊຸດ, ຊຶ່ງໄດ້ຮັບງົບປະມານສະໜັບສະໜູນຈາກກອງທຶນການຮ່ວມມືອາຊຽນ ສ ເກົາຫຼີ. ຈຸດປະສົງໃນການມອບແມ່ນເພື່ອນຳອຸປະກອນດັ່ງກ່າວ ຮັບໃຊ້ໃນການເຄື່ອນໄຫວວຽກບໍລິຫານພາຍໃນກົມ ຕິດພັນກັບວຽກງານວິຊາສະເພາະ, ໂດຍສະເພາະແມ່ນການປະກອບສ່ວນເຂົ້າໃນວຽກງານການປ້ອງກັນ ແລະ ຫຼຸດຜ່ອນໄຟໄໝ້ລາມປ່າທີ່ອາດຈະເກີດຂຶ້ນໃນຕໍ່ໜ້າ.